ໂອເຄເນາະ ສະບາຍດີ ຢູ່ກັບ Lazy Money ອອນລາຍ. ມື້ນີ້ຢູ່ກັບເລື່ອງຂອງ Rootbits ເປັນເວັບສະສົມບິດຄອຍເນາະ, ສະສົມບິດຄອຍ ເພື່ອຈະໂອນເຂົ້າໄປໃນ wallet ເນາະ. ບິດຄອຍແມ່ນຫຍັງເນາະ? ຫຼາຍໆຄົນກໍອາດຈະຮູ້ຈັກແລ້ວວ່າບິດຄອຍແມ່ນສະກຸນເງິນດິຈິຕອລເນາະ, ສະກຸນເງິນດິຈິຕອລ ເຊິ່ງຈະມີຫຼາຍໆເວັບເນາະ, ຈະມີທັງເວັບເຄລມ, ເວັບລົງທຶນ ແລ້ວກໍເວັບຟຣີ, ເຊິ່ງເວັບນີ້ເປັນເວັບຟຣີເນາະ. ເຮົາໃຫ້ເບິ່ງກ່ອນເລີຍວ່າຕອນນີ້ 1 ບິດຄອຍເນາະ ໃນວັນທີ 6 ເດືອນ 6 ເນາະ, 1 ບິດຄອຍລາຄາຢູ່ທີ່ 7,766.99 ໂດລາເນາະ, ເຊິ່ງຢູ່ໃນຕະຫຼາດໂລກຕອນນີ້ລາຄາກາງຢູ່ທີ່ 7,818 ໂດລາສະຫະລັດນັ້ນເອງເນາະ. ສ່ວນໃຜທີ່ບໍ່ທັນຮູ້ກ່ຽວກັບເງິນສະກຸນ cryptocurrency ກໍສາມາດສຶກສາໄດ້ເນາະ, ເຊິ່ງວ່າມັນຈະມີຫຼາຍສະກຸນເງິນເລີຍເນາະ, ນັບແຕ່ Bitcoin, Ethereum, XRP ເນາະ, Bitcoin Cash, Litecoin ເນາະ, ລວມໄປເຖິງຫຼາຍໆສະກຸນເງິນເລີຍ ເຊິ່ງຈະມີລາຄາທີ່ແຕກຕ່າງກັນເນາະ. ເຊິ່ງຫົວໜ່ວຍຍ່ອຍຂອງບິດຄອຍກໍຄືຊາໂຕຊິ. ມື້ນີ້ເຮົາຊິມາຫາເງິນອອນລາຍດ້ວຍ cryptocurrency ຫຼື ບິດຄອຍເຮົາ. ໂອເຄເນາະ, ຖ້າໃຜສົນໃຈເນາະ ສາມາດກົດລິງສະໝັກໄດ້ທີ່ຢູ່ລຸ່ມ description ໄດ້ເລີຍເນາະ. ຖ້າກົດຕາມລິງທີ່ເຮົາແນະນຳເນາະ ທ່ານຈະໄດ້ຮັບຟຣີ 50 ເພັດ. ດຽວເຮົາຈະເຂົ້າໄປເບິ່ງວ່າເພັດທີ່ເຮົາໄດ້ຮັບຟຣີໄປ 50 ເພັດນີ້ ຈະໃຊ້ເຮັດຫຍັງເນາະ. ແຕ່ຫຼາຍໆຄົນກໍອາດຈະໄດ້ເບິ່ງຄລິບຂອງຕ່າງປະເທດ ຫຼື ຄົນໄທອື່ນໆທີ່ເຂົາຣີວິວໄປແລ້ວເນາະ, ກໍອາດຈະເຮັດໄປນຳແດ່ແລ້ວ, ແຕ່ບາງຄົນກໍຍັງເນາະ. ໃຜສົນໃຈກໍສາມາດສະໝັກໄດ້. ໂອເຄ, ກົດໄປທີ່ Claim Now ເນາະ, ກົດໄປທີ່ Claim Now ເລີຍເນາະ. ມັນຈະເຂົ້າມາສູ່ໜ້າສະໝັກເນາະ, ມັນຈະເຂົ້າມາສູ່ໜ້າສະໝັກ. ກໍທຳການກອກ username ໃສ່ເລີຍເນາະ, ໃສ່ຫຍັງໄປກໍໄດ້ເນາະ. ອີເມວເນາະ, ອີເມວຂອງເຮົາເອງເນາະ, ຕົວນີ້ແນະນຳເປັນ ເປັນ Gmail ເນາະ ຈະໄວກວ່າເນາະ. ເຮົາທຳການໃສ່ລະຫັດ ໂອເຄ ແລ້ວທຳການກົດໄປທີ່ Create Account ເນາະ ປຶບ ອໍ ມັນຈະໃຫ້ 35 ເນາະ. ຫຼັງຈາກນັ້ນແລ້ວ ຄືໃຫ້ແຕ່ 35 ວະ? ເພາະວ່າສະໝັກຕອນແລກທຳອິດມັນຄືໃຫ້ 50 ເນາະ, ເພາະວ່າສະໝັກຕາມລິງທີ່ໃຫ້ໄປເນາະ ທີ່ຕ່າງປະເທດເຂົາເຈົ້າໂພສລົງ ເຮົາໄດ້ 50 ເນາະ. ໂອເຄ ບໍ່ເປັນຫຍັງ ອາດຈະມີການຜິດພາດແນວໃດແນວໜຶ່ງ. ໂອເຄ ມັນຈະບອກວ່າ alert ເຂົ້າມາບ່ອນນີ້ເນາະວ່າ please confirm your email in user setting ເນາະ to enable withdraw and additional feature ເນາະ. ແລ້ວກະມັນຈະໃຫ້ເຮົາໄປຢືນຢັນອີເມວທີ່ເຮົາສະໝັກ ເພື່ອວ່າເຮົາຈະໄດ້ເປີດຟັງຊັນ withdraw ເນາະ ຖ້າວ່າເຮົາ ຟັງຊັນການຖອນເງິນ ຖ້າເຮົາບໍ່ໄປຢືນຢັນເນາະ ຕົວນີ້ມັນກໍຈະຖອນເງິນບໍ່ໄດ້. ໂອເຄ ຄລິກໄປທີ່ user setting ເລີຍເນາະ ມັນຈະເຂົ້າມາສູ່ໜ້ານີ້. ທຳການເນາະ ທຳການເຊັນອີເມວເນາະ verification ເນາະ ລິງໄປເລີຍ ມັນຈະສົ່ງເຂົ້າໄປທີ່ອີເມວຂອງເຮົາ. ເຮົາກໍໄປທີ່ Gmail ໄປທີ່ Gmail ດຽວ ມັນລຶບບໍ່ໄດ້ວະ. ໂອເຄ ເມວເຮົາຫຼາຍເນາະ ບາງທີຈົນບໍ່ຈື່ພຸ້ນແຫຼະ. ລະຫັດບໍ່ຖືກອີກ. ໂອເຄ. ມັນຈະ ສົ່ງອີເມວຢືນຢັນມາໃຫ້ເຮົາເນາະ. Rootbit Profile ເນາະ Verify ທຳການກົດໄປທີ່ Verify Email Verify Email ໄປເລີຍ. ຫຼັງຈາກນັ້ນມັນຈະບອກວ່າ The email has been verified ລິບພັນກັນ ໂດຍ user Lazy Money ເນາະ ໂດຍອີເມວຕົວນີ້ເນາະ ແລ້ວກົດໄປທີ່ Return. ໂອເຄ ດຽວອອກຈາກໜ້ານີ້ກ່ອນ ມັນຫຼາຍເກີນໄປ. ສ່ວນຫ້ອງນີ້ເນາະ ຫ້ອງນີ້ໃຫ້ເອົາ address ຂອງກະເປົາ Bitcoin ເນາະ ມາໃສ່ເນາະ. ສ່ວນໃຜທີ່ຍັງບໍ່ທັນມີກະເປົາ Bitcoin ເນາະ ສາມາດກັບໄປເບິ່ງຄລິບເນາະ ໄດ້ເນາະ ເຮົາຈະແປກະເປົາ ວິທີສະໝັກ Coinbase ໄວ້ໃຫ້ເນາະ ກະເປົາ Bitcoin Coinbase ໄວ້ໃຫ້. ສ່ວນການສະໝັກກະເປົາ coins.co.th ດຽວເຮົາຈະເຮັດຄລິບອີກຄລິບໜຶ່ງ ເພາະວ່າໂຕນີ້ຈະເປັນໂຕຫຼັກເນາະ ໃນການໂອນເງິນທັງໝົດເຂົ້າມາຢູ່ໃນນີ້ ເພື່ອທີ່ຈະຖອນເຂົ້າທະນາຄານເອງ. ໂອເຄ ນຳເອົາ ຍົກຕົວຢ່າງກະເປົາເງິນເນາະ ຍົກຕົວຢ່າງກະເປົາເງິນແບບນີ້ ກໍມາ copy ເອົາ address ໂຕນີ້ເນາະ ມາໃສ່ຢູ່ນີ້ ປຶບ ແລ້ວທຳການກົດ submit ໄປເນາະ. ໂອເຄ ແຕ່ວ່າກະເປົາໂຕນີ້ເຮົາໃສ່ແລ້ວ ມັນບໍ່ໃຫ້ຊ້ຳກັນແນ່ນອນ. ສ່ວນເນາະ ເພັດທີ່ໃຫ້ຟຣີມາ ປົກກະຕິຈະເປັນ 50 ເນາະ ຕອນນີ້ອາດຈະຜິດພາດເນາະ ເພາະວ່າ IP ຂອງເຄື່ອງຕົວນີ້ອາດຈະສະໝັກຊ້ຳກັນສອງເທື່ອບໍ່ໄດ້ ບໍ່ເປັນຫຍັງ. ໂອເຄ ກ່ອນອື່ນໝົດເນາະ ທຸກໆຊົ່ວໂມງເນາະ ທຸກໆຊົ່ວໂມງໃຫ້ເຮົາມາເຄລມເນາະ ໃຫ້ເຮົາມາເຄລມເພັດຟຣີເນາະ ຢູ່ນີ້ເນາະ ມັນຈະໄດ້ເລເວລ 0 ເນາະ ຕອນນີ້ເຮົາເປັນເລເວລ 0 ຢູ່ ຕອນນີ້ເຮົາເປັນເລເວລ 0 ຢູ່. ຖ້າເຮົາຮອດເລເວລ 1 ເລເວລ 2 ໄປເລື້ອຍໆ ເຮົາກໍຈະສາມາດເຄລມໄດ້ຫຼາຍຂຶ້ນເນາະ. ຍົກຕົວຢ່າງ ເລເວລ 1 ເນາະ ເຮົາຈະໄດ້ເຄລມໄດ້ຊົ່ວໂມງລະ 10 ເພັດ ເລເວລ 2 ເຄລມໄດ້ 15 ເພັດ ແບບນີ້ເປັນຕົ້ນເນາະ. ກໍທຳການກົດ Take Bonus ໄປເລີຍ ກົດ Take Bonus ໄປເລີຍ ເຮົາກໍຈະໄດ້ມາເພີ່ມອີກເປັນ 40 ນະ. ສ່ວນວິທີການຫາ Bitcoin ເນາະ ກໍພຽງແຕ່ກົດໄປທີ່ກ່ອງ Rootbit ຕົວນີ້ ກົດໄປເລີຍ ປຶບ ມັນກໍຈະໄດ້ສ່ຳນີ້ເລີຍເນາະ ກໍຈະໄດ້ 3,427 ຊາໂຕຊິເລີຍເນາະ. ກົດໄປເລື້ອຍໆ ຄືແບບນີ້ເນາະ ຄ່າຂຶ້ນມາແບບນີ້ ກໍຈະໄດ້ເພັດເພີ່ມມາຢູ່ບົນນີ້ເລີຍ. ໂອເຄ ນີ້ກໍໄດ້ເຖິງ 6,611 ຊາໂຕຊິເລີຍເນາະ. ກົດໄປເລີຍ ກົດໄປແບບນີ້ເລື້ອຍໆເນາະ. ໃນຈຳນວນເພັດທີ່ເຮົາມີເນາະ ເຮົາກໍກົດໜຶ່ງເທື່ອເນາະ ຈະຕັດໄປໜຶ່ງເພັດ. ຕົວນີ້ຈະໄດ້ເປັນແບັດເກັດ ເປັນແບັດເກັດມາ. ຕົວນີ້ຈະໄປປົດລັອກຈຳພວກ offer ອື່ນໆເນາະ ເພື່ອໄປຮັບເອົາຈຳນວນເພັດເນາະ. ດຽວເຮົາເຂົ້າໄປເບິ່ງກັນອີກເທື່ອໜຶ່ງ. ກົດໄປເລື້ອຍໆ ກໍປະມານນີ້ເນາະ ກໍສະສົມໄປງ່າຍໆແບບນີ້. ຕອນນີ້ກົດພຽງບໍ່ພໍເທົ່າໃດເທື່ອກໍໄດ້ຢູ່ 20,479 ຊາໂຕຊິແລ້ວເນາະ ກໍຖືວ່າງ່າຍເນາະ. ສ່ວນມາຕົວ offer ນີ້ເນາະ offer hot ນີ້ເນາະ ມັນ hot ເພິ່ນວ່າ hot ທີ່ສຸດແລ້ວເນາະ. ກໍຈະມີການເຮັດແບບສອບຖາມເນາະ ອີ່ຫຍັງຕ່າງໆ ຢູ່ໃນນີ້ ຕອບຄຳຖາມ quiz ເນາະ ເພື່ອຮັບເພັດເນາະ ກໍສາມາດກົດເຂົ້າໄປຫຼິ້ນກັນໄດ້ເນາະ. ສ່ວນເມນູຕໍ່ໄປເນາະ trade ເນາະ trade ໝາຍເຖິງການເດົາການຂຶ້ນລົງເນາະ ຈາກຈຸດທີ່ເຮົາເດົາວ່າຕໍ່ໄປມັນຈະຂຶ້ນຫຼືລົງຂອງລາຄາ Bitcoin ເນາະ. ກໍສາມາດໄປລອງສຶກສາກັນໄດ້ນະ ແຕ່ວ່າຕົວນີ້ທາງເຮົາບໍ່ໄດ້ເຂົ້າເຮັດຈັກເທື່ອເນາະ. ໂອເຄ ສ່ວນ Jungle ເນາະ ເມນູຕໍ່ໄປເນາະ Jungle ເນາະ Jungle ມັນເປັນເກມເນາະ ເປັນເກມຄ້າຍໆວ່າໃຫ້ເຮົາເປີດບໍ່ໃຫ້ເຈີລະເບີດຫັ້ນແຫຼະເນາະ ເພື່ອຮັບເພັດເພີ່ມ. ດຽວລອງຫຼິ້ນໃຫ້ເບິ່ງກັນເລີຍ. ເວລາເຮົາເຂົ້າຫຼິ້ນເນາະ ເຮົາຈະ bet ເນາະ ຫຼືວ່າລົງໄປ 10 ເພັດເນາະ. ເຮົາກໍມາເປີດອັນນີ້ ເປີດສາມອັນ ຕົວນີ້ເປີດຕົວໃດດີ? ທຳອິດ ປຶບ ເປັນກາຮອຍຕີນຂຶ້ນຈັ່ງຊີ້ຂຶ້ນ ໝາຍຄວາມວ່າເຮົາໄປຕໍ່ໄດ້ ເຮົາຈະໄດ້ອີກໜຶ່ງເພັດມາ. ດຽວໄປຕໍ່ ໄປຕໍ່ເລີຍ ກາງ ໄປຕໍ່ໄດ້. ດຽວ ເຮົາໂລບ ເຮົາໂລບ. ອ້າວ ເທິງອີກ. ໄປໄດ້ ໂອເຄ 35 ແລ້ວ ໄປໃຫ້ສຸດ ເທິງອີກ. ໂອ້ໂຫ ໄປສຸດ ຕອນນີ້ໄດ້ 70 ເນາະ. ນີ້ ຖ້າເຮົາຖືກເບິດຫ້າສະເຕັບເນາະ ມັນຈະຄູນເຈັດໃຫ້ເນາະ ຄູນເຈັດໃຫ້ຄື 70 ເນາະ. ກົດແຄຊເອົາເລີຍ ປັບ ໄດ້ 100 ເນາະ ແປັບດຽວໄດ້ 100 ມາແລ້ວ ມາແລ້ວ. ຂໍໂທດເນາະ. ໂອເຄ ໂຕນີ້ກະປະມານນີ້ເນາະ ເປັນເກມເພື່ອເຮົາສະສົມເພັດເພື່ອໄປເປີດກ່ອງເນາະ. ໂລໂຕ້ເນາະ ເມນູຕໍ່ໄປຄືໂລໂຕ້. ໂລໂຕ້ໂຕນີ້ທຳການຊື້ຕິເກັດເນາະ ຊື້ປີ້ ໃນທຸກໆລາຄາສອງເພັດເນາະ ຕໍ່ໜຶ່ງຕິເກັດເນາະ. ເຮົາຊື້ຫຼາຍເທົ່າໃດກໍມີໂອກາດຖືກຫຼາຍເທົ່ານັ້ນ ເຊິ່ງແຈັກພອດຈະຢູ່ທີ່ 50 ເພັດເນາະ. ໃຜທີ່ສົນໃຈເນາະ ຢາກສ່ຽງດວງກໍສ່ຽງດວງຢູ່ກັບໂລໂຕ້ໄດ້. ສ່ວນເມນູຕໍ່ໄປເນາະ ເອົາເບິ່ງກ່ອນ ເມນູຕໍ່ໄປ. ເມນູຕໍ່ໄປກໍຄືຣູເລັດ. ໄອ້ເຈົ້າໂຕຣູເລັດນີ້ກໍຄືເດົາສີວ່າຈະອອກສີແດງ ສີຂຽວ ຫຼື ສີດຳເນາະ. ສີແດງກັບສີດຳຈະເປັນຄູນສອງ ເວລາເຮົາລົງເນາະ ເຮົາລົງສູງສຸດໄດ້ 10 ເພັດເນາະ. ເຮົາຈະໄດ້ຄູນສອງ ລົງ 10 ກໍໄດ້ 20 ເນາະ. ດຽວມັນປິດລະ ລົງບໍ່ທັນຊ້ຳ. ສ່ວນສີຂຽວເນາະ ຈະຄູນ 10 ເນາະ ເພາະວ່າມັນມີອັນດຽວ. ມາເບິ່ງຕານີ້ມັນຊິອອກແດງຫຼືຂຽວ ແດງຫຼືດຳ ຫຼືອອກຂຽວ. ຂຽວອອກໄປແລ້ວ ຂຽວບໍ່ອອກອີກແນ່ນອນເນາະ ຄິດວ່າຂຽວບໍ່ອອກອີກແນ່ນອນ. ດຳສະຫຼັບແດງ ຕານີ້ໜ້າຈະອອກດຳເນາະ. ປຶບ ດຳອີ່ຫຼີເນາະ. ຖ້າເຮົາລົງດຳໜຶ່ງ 10 ເພັດ ເຮົາກໍຈະໄດ້ມາອີກ 10 ເພັດ ລວມທັງຕົວເກົ່າເປັນ 20 ເພັດເນາະ. ຕົວນີ້ກະລອງຫຼິ້ນກັນໄດ້ເນາະ ເອົາລອງງ່າຍໆແບບນີ້ລະ ງ່າຍໆເລີຍ ທວາຍກັນງ່າຍໆຈັ່ງຊີ້. ຖ້າເຮົາລົງຂຽວ ມັນອອກຂຽວ ເຮົາລົງ 10 ເຮົາກໍໄດ້ 100 ເນາະ. ຣູເລັດ ຕົວນີ້ເປັນຣູເລັດ ເຊິ່ງມັນຈະໃຊ້ເວລາໃນການທີ່ຈະໝູນອີກເທື່ອໜຶ່ງ 1 ນາທີກວ່າໆເນາະ. ດຽວເຮົາກັບມາເບິ່ງອີກເທື່ອໜຶ່ງໂຕນີ້. ໂຕຕໍ່ໄປເນາະ ກໍຄືເດລີເນາະ. ເດລີນີ້ແນະນຳເລີຍ ທຸກໆມື້ທີ່ລັອກອິນເຂົ້າມາເນາະ ເຂົ້າມາ ມັນຈະມີສອງອອບຊັນເນາະ ກົດຕົວໃດກໍໄດ້ ກົດເຂົ້າໄປໂລດເນາະ ແລ້ວເຮົາຈະໄດ້ຮັບ 5 ເພັດຟຣີເນາະ. ບໍ່ຕ້ອງສົນໃຈວ່າຫຍັງດອກ ເຮົາກົດຕົວໃດກໍໄດ້ ມັນຈະໃຫ້ 5 ເພັດຟຣີທັນທີ ໂດຍທີ່ບໍ່ຈຳເປັນຕ້ອງເຮັດຫຍັງລະ ເລືອກຊື່ໆເນາະ ກໍຈະໄດ້ 5 ເພັດຟຣີທຸກໆມື້ເນາະ ເຂົ້າມາເຄລມເອົາ. ສ່ວນທາເກັດເນາະ ທາເກັດກໍຄື generate my link ວ່າມື້ນີ້ເນາະ ວ່າມື້ນີ້ມີຄົນມາກົດລິງເຮົາ ລິງທີ່ເຮົາເອົາໄປແຊເນາະ ຈັກຄັ້ງ. ຖ້າມີຄົນກົດຫຼາຍໆຄັ້ງ ມັນກໍຈະມາໂຊຢູ່ນີ້ ໂຊກົດຫຼາຍໆຄັ້ງ ຫ້າຄັ້ງ 10 ຄັ້ງ ມັນກໍຈະມີຣີວອດ ໜຶ່ງຄລິກໄດ້ຄ່າປະສົບການໜຶ່ງເນາະ ແລ້ວກໍບວກໄປອີກ 10 ຣີວອດເນາະ ປະມານນີ້ ຕົວນີ້. ດຽວເຮົາກັບໄປຣູເລັດກັນ. ປິດອີກລະ ປິດໄວແທ້ວະ. ໂອເຄ ຊ່າງມັນ. ດຽວເຮົາເບິ່ງມັນເປີດກ່ອນບາດໜຶ່ງ. ອອກດຳແລ້ວ ອອກດຳແລ້ວ ອອກດຳແລ້ວ. ຕົວນີ້ໜ້າຈະເປັນແບບປິງປອງ ໜ້າຈະແບບສະຫຼັບ ໜ້າຈະອອກແດງ ແດງມາ. ເສຍດາຍເດ້ ເສຍດາຍວ່າ. ດຽວເຮົາລົງກັນໄວ້ກ່ອນ. ອອກແດງແລ້ວສະຫຼັບປິງປອງ ເຮົາໄປຈັກປະມານຫ້າກ່ອນ. ຫ້າໄປທີ່ດຳ ເຮົາລົງໄວ້ດຳໄປກ່ອນ ດຽວ ໂອເຄເນາະ ກໍລໍຖ້າ 1 ນາທີ 40 ວິ ປະມານນີ້. ລົງໄວ້ ເຮົາກໍໄປເບິ່ງຕົວອື່ນເນາະ ເຮົາກໍສາມາດຫຼິ້ນໄດ້ເນາະ ກັບໄປຫຼິ້ນຈັງໂກ້ໄດ້ ກົດໄປຫຼິ້ນຈັງໂກ້ເນາະ. ຕົວຈັງໂກ້ນີ້ ຕາມສະເຕັບເດີມ. ເຮົາໄດ້ 33 ເຮົາບໍ່ໝັ້ນໃຈ ເຮົາຢຸດກໍໄດ້ ກົດແຄຊເອົາ ເຮົາກໍຈະໄດ້ອອກມາ 35 ບວກກັບຂອງເກົ່າ ກໍປະມານນີ້. ທີ່ແນະນຳໃຫ້ຫຼິ້ນກໍປະມານມີສາມອອບຊັນທີ່ຢາກໃຫ້ເຂົ້າ ກໍໜຶ່ງຄືຈັງໂກ້ ສອງຣູເລັດ ແລ້ວກໍສາມໄດລີເນາະ. ໄດລີກົດວັນລະຄັ້ງ ເຮົາຫຼິ້ນເປັນຈັງໂກ້ ແລ້ວກໍຣູເລັດກໍໄດ້ເນາະ ອາດຈະຄືການພະນັນແດ່ຈັກໜ້ອຍໜຶ່ງ. ເຄ ກໍປະມານນີ້ເນາະ ຂອງເວັບ Rootbits ເນາະ ສາມາດຫາໄດ້. ຕອນນີ້ເຮົາເປີດກ່ອງແປັບດຽວ ເຮົາໄດ້ 1.59 ໂດລາລະ. ສ່ວນການຖອນເນາະ ການຖອນ ເຮົາໄປເບິ່ງການຖອນ withdraw withdraw ຈະມີຢູ່ນີ້ເນາະ ຂັ້ນຕ່ຳກໍຄື 4,900,000 ຊາໂຕຊິເນາະ. ຕອນນີ້ເຮົາໄດ້ມີ 20,000 ແລ້ວ ເຮົາຕ້ອງເກັບໄປຈົນຮອດ 4,900,000 ຊາໂຕຊິ ເຮົາຈຶ່ງສາມາດຖອນໄດ້ເນາະ. ໂອເຄ ເຂົ້າໄປທີ່ Roobit ອໍ Roobit ເຂົ້າໄປທີ່ Roulette ດຽວເຮົາເອົາອີກຈັກຕາ ເບິດຕານີ້ ດຽວເຮົາຈະຢຸດ ເປັນການສ່ຽງດວງເນາະ. ມີຄົນລົງແດງເຖິງ 104 ເລີຍ 23 ຄົນເນາະ ດຳມີພຽງແຕ່ 66 ມີແຕ່ 15 ຄົນ. ດຳນາ ດຳ ແມ່ນ ມາແລ້ວ ເປັນ 115 ຈາກ 115 ບວກໄປອີກ ບວກໄປອີກ 10 ເປັນ 125 ເລີຍຈັ່ງຊີ້ ແລ້ວກໍກັບມາ ຄັນເຮົາໄດ້ຫຼາຍແລ້ວກັບມາເປີດກ່ອງ ຫຼິ້ນ Jungle Roulette Jungle Roulette ຢູ່ນີ້ແຫຼະນະ. ງ່າຍໆ ງ່າຍໆ ດຽວເຮົາກັບໄປເບິ່ງເນາະວ່າ ຕອນນີ້ account ຫຼັກເຮົາມີເທົ່າໃດແລ້ວ. Account ຫຼັກເຮົາມີຢູ່ 1,685,000 ເນາະ 459 ຊາໂຕຊິ ຕີເປັນເງິນກໍຄື 130.98 ໂດລາແລ້ວເນາະ. ກະຕອນນີ້ຢູ່ທີ່ 34 ເປີເຊັນເນາະ. Keep playing ໄປຕໍ່ເນາະ ຫຼິ້ນຕໍ່ໄປເລື້ອຍໆເນາະ. ດຽວຮອດເປົ້າ 4,900,000 ຊາໂຕຊິ ດຽວຈະມາຖອນໃຫ້ເບິ່ງເນາະ. ເຊິ່ງວ່າເຮົາໄປເຫັນ ຢູ່ໃສລະ? ບໍ່ແນ່ໃຈນະ ດຽວ ເພາະວ່າ payment proof ເນາະ ຫຼັກຖານການຖອນເນາະ ຂອງ Rootbit ເນາະ Rootbit ໂອເຄ ດຽວຊູມໃຫ້ເບິ່ງເລີຍ. ຖອນໄດ້ຈິງເນາະ ຖອນໄປທີ 25 ເດືອນ 5 2019 ເນາະ ເວລາ 4 ໂມງ 37 PM ເນາະ 4,900,000 ຊາໂຕຊິ ຕີເປັນເງິນໂດລາກໍຄື 391 ໂດລາເນາະ ເຂົ້າກະເປົາບິດຄອຍຮຽບຮ້ອຍ. ແລະອີກຜູ້ໜຶ່ງເນາະ ອີກຜູ້ໜຶ່ງ payment number 5 Rootbit.io ເນາະ ຖອນເຂົ້າຮຽບຮ້ອຍເນາະ 4,900,000 ເນາະ. ສ່ວນອີກອັນໜຶ່ງ my first Rootbit.io payment ເນາະ ຖອນເຂົ້າຮຽບຮ້ອຍ 4,900,000 ເນາະ ຖອນເຂົ້າກະເປົາບລັອກເຊນ. ແລະຜູ້ທີສີ່ ຕົວນີ້ເບິ່ງຍາກໜ້ອຍໜຶ່ງ ຕົວນີ້ເບິ່ງຍາກໜ້ອຍໜຶ່ງ ເອົາໄປເບິ່ງຕົວທີຫ້າ ຕົວທີຫ້າ ຕົວນີ້ເຂົ້າໄປທີ່ແບບດຽວກັນເລີຍເນາະ coin.co.th ເຂົ້າມາທີ່ຕົວນີ້ຮຽບຮ້ອຍເນາະ 4,900,000 ຊາໂຕຊິ ເປັນເງິນຢູໂຣ 218.76 ຢູໂຣເນາະ. ກະຖືວ່າເຫັນເຂົາເຈົ້າຖອນ ກະຄືວ່າຖອນໄດ້ຈິງເນາະ ກະຢາກລອງຊວນທຸກໆຄົນມາຫາລາຍໄດ້ກັນເນາະ. ຖ້າໃຜສົນໃຈ ຄອມເມັນເຂົ້າມາວ່າ ໂອເຄ ຢາກໃຫ້ສອນວິທີສ້າງກະເປົາ coin.co.th ຕົວນີ້ດຽວສ້າງໃຫ້ແນ່ນອນ ຄລິບຕົວນີ້ແນະນຳນະ. ໂອເຄ ມື້ນີ້ກໍມີປະມານພຽງເທົ່ານີ້ ໃຜມີຄຳຖາມຫຍັງສາມາດຄອມເມັນໄດ້ຢູ່ທີ່ລຸ່ມຄລິບໄດ້ເລີຍເນາະ. ສ່ວນລິງສະໝັກກົດໄດ້ທີ່ລຸ່ມຄລິບເຊັ່ນດຽວກັນເນາະ. ໂອເຄ ຈາກລາກັນໄປພຽງເທົ່ານີ້ເນາະ ໂອກາດໜ້າພົບກັບຄລິບຕົວໃດອີກຈະມາແນະນຳກັນ. ຢ່າລືມກົດຕິດຕາມ ກົດໄລ ກົດແຊ ກົດ Subscribe ໃນທາງ YouTube ເນາະ. ທາງ Facebook ມີເພຈແລ້ວເນາະ Lazy Money Online ເນາະ ສາມາດເຂົ້າໄປກົດໄລ ກົດຕິດຕາມ ເບິ່ງກິດຈະກຳເນາະ ແລ້ວກໍເບິ່ງ ເອີ້ນວ່າແລກປ່ຽນຄຳຄິດຄຳເຫັນກັນໄດ້ເນາະ ທີ່ກິດຈະກຳຕ່າງໆຢູ່ໃນເພຈຕົວນີ້ເນາະ. ໂອເຄ ຈາກລາກັນໄປພຽງເທົ່ານີ້ແລ້ວ ໄປລະ ບາຍບາຍ ພົບກັນຄລິບໜ້າ.